ເຄ ສະບາຍດີເນາະ, ມື້ນີ້ກັບມາສອນວິຊາຟີຊິກສາດເນາະ, ຢູ່ໃນຊັ້ນ ມ.6 ເນາະ, ບົດທີ 8 ເນາະ, ຂໍໂທດເນາະ, ບົດທີ 1 ຂໍ້ທີ 8 ເນາະ. ເຮົາຈະມາເບິ່ງນຳກັນວ່າເຂົາເຈົ້າຊິແກ້ແນວໃດເນາະ. ເຂົາເຈົ້າບອກໃຫ້ເຮົາກຳນົດປະລິມານຈຳນວນໂມນຂອງທາດກາສກາໂບນິກເນາະ, ມັນເທົ່າກັບ 1 ກິໂລກຣາມ. ແລ້ວເຮົາຊິມາເບິ່ງນຳກັນເລີຍເນາະ, ເຊິ່ງວ່າເຮົາຕ້ອງຂຽນສິ່ງທີ່ຮູ້ເນາະ, ເຊິ່ງວ່າມວນສານຂອງກາສກາໂບນິກເນາະ ມັນເທົ່າກັບ 1 ກຣາມ. 1 ກິໂລກຣາມນີ້ເຮົາຕ້ອງແປງເປັນ 1000 ກຣາມ. 1 ກິໂລກຣາມເທົ່າກັບ 1000 ກຣາມ, ຈື່ໄວ້. ເຊິ່ງວ່າທາດຂອງກາສກາໂບນິກນີ້ ມັນເທົ່າກັບ N ໃຫຍ່ແມ່ນມວນສານທັງໝົດເນາະ ຫຼືວ່າມວນສານຂອງໂລກ, ມວນສານທີ່ຊອກຫາຈຳນວນໂມນທັງໝົດເນາະ. ເຊິ່ງວ່າ 12 ນີ້ ຮູ້ບໍ່ວ່າໄດ້ມາຈາກໃສ? ເຂົາບໍ່ໄດ້ເອົາອອກຢູ່ໃນບົດເລກເນາະ. ເຊິ່ງວ່າ 12 ນີ້ເຮົາຮູ້ວ່າມັນມີຢູ່ໃນຄ່າເຄມີຂອງຊຸດກາບອນ, ກາບອນມີຄ່າເຄມີແມ່ນ 1 ຫຼືວ່າ 2 ປະມານນັ້ນເນາະ, ແຕ່ມວນສານແມ່ນເທົ່າກັບ 12. ເຊິ່ງວ່າໂອຊີເຈນນີ້ມັນເທົ່າກັບ ໂອຊີເຈນນີ້ 102 ນີ້ ເຊິ່ງວ່າເຮົາຕ້ອງເອົາຄ່າຂອງມວນສານຂອງໂອຊີເຈນນີ້ເທົ່າກັບ 16, ເຮົາຕ້ອງເອົາ 16 ມາຄູນ 16 ມັນຈະເທົ່າກັບ 32. ເຊິ່ງວ່າ 32 ບວກເທົ່າ 12 ມັນກໍຊິອອກຢູ່ 44 ກິໂລກຣາມເນາະ. ເຮົາຈະໄປຊອກຫາຕົວ N ນີ້ແມ່ນຈຳນວນໂມນ ມັນຈະມີຄ່າເທົ່າກັບເທົ່າໃດເນາະ. ມານຳໃຊ້ສູດເລີຍ, ສູດແມ່ນຈຳນວນໂມນເທົ່າກັບມວນສານສ່ວນໃຫ້ມວນສານທັງໝົດ, ແທນຄ່າໃສ່ເລີຍ, M ເທົ່າກັບ M ສ່ວນ N ໃຫຍ່. ຄ່າໃສ່ 1000 ນີ້ໄດ້ມາຈາກຊຸດກາບອນຂອງ 1 ກິໂລກຣາມ ມັນເທົ່າກັບ 1000 ກຣາມ, ເຊິ່ງວ່າຕົວ N ນີ້ມີຄ່າເທົ່າກັບ 1000 ກຣາມ. ຕົວ N ນີ້ມີຄ່າເທົ່າກັບ 44 ກຣາມ, ເຊິ່ງວ່າຢູ່ໃນນີ້ເນາະ. ອອກມາເລີຍ, ຫານເລີຍ, ເອົາ 1000 ນີ້ມາຫານໃຫ້ 44 ມັນຈະຢູ່ໃນລະດັບ 22.72 ໂມນ. ໂມນນີ້ແມ່ນຈຳນວນໂມນ, ຕົວ N ນີ້ມັນມີຫົວໜ່ວຍເປັນໂມນ. ໄດ້ເລີຍເນາະ, ຄ່າຄຳຕອບຂອງຕົວ M ນີ້ເນາະ, ງ່າຍທີ່ສຸດເລີຍ. ຂໍ້ທີນີ້ຢູ່ໃນຊັ້ນ ມ.6 ຖືວ່າບົດເລກນີ້ເປັນບົດທີ່ງ່າຍທີ່ສຸດແຫຼະ. ຖ້າໃຜບໍ່ໄດ້ລອງເບິ່ງຕາມນີ້ເລີຍເນາະ.